ະເທດໄດ້ໃຊ້ດຽວນີ້ ເພາະພາສາອັງກິດມັນມີຄວາມສຳຄັນຫຼາຍຕໍ່ຊີວິດປະຈຳວັນ ແລະ ພາສາອັງກິດເປັນພາສາກາງຂອງໂລກ. ມື້ນີ້ພົບກັບຂ້າພະເຈົ້າ ບຸນໂຮມ ຄອດປະເສີດ ເຊິ່ງຂ້າພະເຈົ້າເປັນອາຈານສອນຢູ່ທີ່ສູນ MSS Training Center ເນາະ. ມື້ນີ້ຂ້າພະເຈົ້າຊິນຳພາທ່ານເຂົ້າເປັນການສຳພາດນ້ອງນັກຮຽນເນາະ ທີ່ວ່າມາຮຽນຢູ່ສູນຂອງພວກເຮົາ. ປັດຈຸບັນນີ້ພວກເຂົາກະຮຽນໄດ້ໄລຍະ 1 ເດືອນປາຍ. ຢາກຟັງຄວາມຮູ້ສຶກຈາກເຂົາເຈົ້າວ່າ ເຂົາເຈົ້າມີການພັດທະນາການແນວໃດກ່ຽວກັບພາສາອັງກິດ, ເປັນຫຍັງພວກເຂົາຈຶ່ງມາຮຽນຢູ່ໃນສູນຂອງພວກເຮົາ, ແລ້ວກະຢາກຖາມເຂົາເຈົ້າວ່າ ພາສາອັງກິດມັນມີຄວາມສຳຄັນແນວໃດແດ່ຕໍ່ພວກເຂົາເອງເນາະ. ເຊິ່ງປັດຈຸບັນນີ້ກໍຄິດວ່າພາສາອັງກິດມັນມີຄວາມສຳຄັນຫຼາຍຕໍ່ພວກເຂົາ ແລະ ຢາກຟັງຈາກປາກຂອງພວກເຂົາເອງເລີຍເນາະ. ຕໍ່ໄປຂ້າພະເຈົ້າຊິພາທ່ານໄປຮັບຊົມ. ເຮົາຂໍແນະນຳຕົວກ່ອນເນາະ. ຂ້າພະເຈົ້າເອງຊື່ທ້າວສົມສັກ ໄຊຍະວັນ ມາຈາກບ້ານຈັນໄຕ ເມືອງໝູນ ແຂວງອຸດົມໄຊ, ຮຽນຢູ່ທີ່ສະຖາບັນລັດຕະນະ, ດຽວນີ້ມາຮຽນຢູ່ທີ່ສູນ MSS. ນ້ອງກະສິຕາ ມາຈາກບ້ານນາລາຍ ເມືອງໄຊ ແຂວງອຸດົມໄຊ. ຕອນນີ້ນ້ອງອາຍຸໄດ້ 16 ປີ, ນ້ອງຮຽນຢູ່ໂຮງຮຽນ ມສ ເມືອງໄຊ ຫ້ອງ ມ.62 ປັດຈຸບັນນີ້ຢູ່ສູນ MSS. ຕໍ່ໄປອາຈານຢາກໃຫ້ນ້ອງເວົ້າເຖິງຄວາມສຳຄັນຂອງພາສາອັງກິດກ່ອນເນາະ ວ່າເປັນຫຍັງນ້ອງຈຶ່ງເລືອກຮຽນເພີ່ມພາສາອັງກິດເນາະ. ເພາະວ່າພາສາອັງກິດເປັນພາສາກາງຂອງໂລກ, ເປັນພາສາທີ່ໃຊ້ຫຼາຍໃນສັງຄົມປັດຈຸບັນນີ້ ເພື່ອສື່ສານກັບຄົນພາຍນອກ ກັບຄົນຕ່າງປະເທດ ແລະ ເປັນພາສາທີ່ໃຊ້ທາງດ້ານທຸລະກິດຕ່າງໆ. ເຂົ້າໃຈ. ຕໍ່ໄປອາຈານຢາກໃຫ້ນ້ອງຝາກເຖິງໝູ່ເພື່ອນທີ່ຍັງບໍ່ໄດ້ຮຽນພາສາອັງກິດເນາະ ໃຫ້ມີໃຈຮັກ ແລະ ມັກຮຽນພາສາອັງກິດ. ຢາກໃຫ້ນ້ອງຝາກເຖິງເຂົາເຈົ້າ ໃຫ້ເຂົາເຈົ້າມີແນວຄິດກັບມາຮຽນພາສາອັງກິດ. ຝາກເຖິງນ້ອງນັກຮຽນ ມີໂອກາດໄດ້ມາຮຽນ ກໍໃຫ້ມາຮຽນກ່ອນທີ່ມັນຈະບໍ່ມີໂອກາດ. ຊື່ວ່າ ນາງ ຄຳພະຈັນ ມາຈາກບ້ານດອນແກ້ວ ເມືອງໄຊ ແຂວງອຸດົມໄຊ, ອາຍຸ 12 ປີ, ມ.3 ຢູ່ທີ່ໂຮງຮຽນມິດຕະພາບ. ໂຮງຮຽນປັດຈຸບັນຢູ່ທີ່ສູນ MSS ພາສາທີ່ໃຊ້ຫຼາຍປະເທດ, ເຮົາຕ້ອງມາຮຽນກ່ອນທີ່ມັນຈະສາຍເກີນໄປ. ໃຊ້ໄດ້ທົ່ວປະເທດ, ລົມນຳຄົນຕ່າງປະເທດໄດ້ດີ ແລະ ຍັງມີຄົນທີ່ຮູ້ຈັກຫຼາຍໆ, ເປັນພາສາທີ່ໃຊ້ນຳເຕັກໂນໂລຊີ. ໃຫ້ມາຮຽນຢູ່ທີ່ສູນ MSS ຢູ່ທີ່ບ້ານນາລາຍ. ມີຊື່ວ່າອາລິຍາ ອາຍຸ 17 ປີ, ຮຽນຢູ່ໂຮງຮຽນລາວຈີນຫຽວເປີຍ ຊັ້ນ ມ.7. ສະບາຍດີ, ນ້ອງເອງມີຊື່ວ່ານາງເກສອນ ທອງທະວີ, ຮຽນຢູ່ໂຮງຮຽນມິດຕະພາບ. ສະບາຍດີ, ນ້ອງເອງມີຊື່ວ່ານາງສຸດາວົງ ມາຈາກບ້ານໜອງມົນດາ ເມືອງໄຊ ແຂວງອຸດົມໄຊ, ອາຍຸ 15 ປີ. ທີ່ທົ່ວໂລກໃຊ້ເປັນສູນກາງຂອງໂລກ ແລະ ເປັນການທີ່ໃຊ້ເຂົ້າໃນເຕັກໂນໂລຊີ ເປັນພາສາກາງທີ່ຫຼາຍໆປະເທດໄດ້ໃຊ້. ພາສາທາງການຂອງທົ່ວໂລກ ແລະ ເປັນພາສາທີ່ໃຊ້ໃນດ້ານເຕັກໂນໂລຊີຫຼາຍຢ່າງ ເພື່ອສື່ສານກັບຄົນພາຍນອກ ຫຼື ຄົນຕ່າງປະເທດ, ເປັນພາສາທີ່ໃຊ້ທາງດ້ານທຸລະກິດ, ການເມືອງ, ການສຶກສາ. ຊື່ກ່ອນເນາະ. ສະບາຍດີ, ນ້ອງເອງມີຊື່ວ່າທ້າວ ເປັນຄົນໄທ. ສະບາຍດີ, ນ້ອງເອງມີຊື່ວ່ານາງຈັນທະລາ. ສະບາຍດີ, ນ້ອງເອງມີຊື່ວ່າທ້າວສຸກໃສ. ຍັງບໍ່ໄດ້ມາຮຽນ ໃຫ້ຊອກຮູ້ຮັບຮຽນແຕ່ດຽວນີ້ ເພາະພາສາອັງກິດມີຄວາມສຳຄັນຫຼາຍຕໍ່ຊີວິດປະຈຳວັນ ແລະ ພາສາອັງກິດເປັນພາສາກາງຂອງໂລກ. ທີ່ຍັງບໍ່ໄດ້ມາຮຽນພາສາອັງກິດ ໃຫ້ຊອກຮ່ຳຮຽນຕັ້ງແຕ່ດຽວນີ້ເປັນຕົ້ນໄປ. ໂອເຄ. ຝາກເຖິງໝູ່ເພື່ອນ ໃຫ້ເອົາເວລາວ່າງມາຮຽນພາສາອັງກິດນຳກັນ ໄດ້ໜ້ອຍຫຼືຫຼາຍກໍຮຽນໄປນຳກັນ.